ະບາຍດີ, ຄລິບນີ້ຂ້ອຍກໍຈະມາສອນວິທີແລກຄະແນນເປັນເງິນດາຕາສຳລັບເບີຫຼັກເກົ້າເນາະ. ດຽວເຮົາມາເລີ່ມກັນເລີຍເນາະ. ທຳອິດແມ່ນໃຫ້ເຮົາເຂົ້າອັນກົດປຸ່ມໂທຫັ້ນເນາະ ເພື່ອໄປເບິ່ງອັນວ່າຄະແນນເຮົາມີເທົ່າໃດເນາະ ຫຼືວ່າມີຈັກພັນຫັ້ນນະ. ວິທີກວດເບິ່ງຄະແນນກໍຄືກັບເຮົາກວດເບິ່ງເງິນຫັ້ນເນາະ, ກົດດາວ 122 ສີ່ຫຼ່ຽມ ແລ້ວກໍໂທອອກເລີຍເນາະ. ຈາກນັ້ນໃຫ້ເຮົາລໍຖ້າເນາະ ເພື່ອເພິ່ນຈະສົ່ງຂໍ້ຄວາມມາທາງຂໍ້ຄວາມ ແລ້ວກໍໃຫ້ເຮົາໄປກວດເບິ່ງເງິນຄະແນນຂອງເຮົາກ່ອນເນາະ. ນີ້ແມ່ນເຂົາເຈົ້າສົ່ງຂໍ້ຄວາມມາແລ້ວເນາະ. ໃຫ້ເຮົາໄປກວດເບິ່ງວ່າມີເທົ່າໃດເທົ່າໃດ. ຢູ່ນີ້ຈະມີ 3,700 ຄະແນນເນາະ. ຈາກນັ້ນໃຫ້ເຮົາອອກສູ່ໜ້າຫຼັກຄືເກົ່າເນາະ ແລ້ວກະກົດປຸ່ມໂທຄືເກົ່າຫັ້ນລະເນາະ ແລ້ວກະກົດດາວ ແລ້ວກະ 9 ແລ້ວກະເລກສູນສາມໂຕ ຫຼືວ່າ 9000 ເນາະ ແລ້ວກະສີ່ຫຼ່ຽມ ແລ້ວກະໂທອອກ. ຢູ່ນີ້ມັນຈະມີເລກ 1 ເລກ 2 ໃຫ້ເຮົາເລືອກໂຕທີໜຶ່ງຫັ້ນ ຄົ້ນຫາເລກ 2 ຫັ້ນ ແລກປ່ຽນຄະແນນ ໃຫ້ເຮົາກົດເລກ 2 ໃສ່ເລີຍເນາະ ແລ້ວກໍສົ່ງໄປ. ຢູ່ນີ້ມັນຈະມີສີ່ຂໍ້ ຫ້າຂໍ້ໃຫ້ເລືອກ ໃຫ້ເຮົາເລືອກຂໍ້ທີໜຶ່ງເນາະ ແລກເປັນດາຕາຫັ້ນ ແລກດາຕາ ແລ້ວກໍກົດສົ່ງຄືເກົ່າເນາະ. ກົດເລກ 1 ໃສ່ ແລ້ວກໍສົ່ງ ແລ້ວກໍລໍຖ້າເນາະ. ຢູ່ນີ້ໃຫ້ເຮົາກົດຂໍ້ທີໜຶ່ງເນາະ ເລກ 1 ຄັນເຮົາ ຄະແນນເຮົາຫຼາຍເນາະ ໃຫ້ເຮົາກົດເລກ 3 ກໍໄດ້ ເລກ 2 ກໍໄດ້ ແຕ່ວ່າຄະແນນໜ້ອຍແມ່ນໃຫ້ກົດເລກ 1 ເນາະ 3,000 ຄະແນນຈະໄດ້ 1,000 ກິກເນາະ. ກົດເລກ 1 ແລ້ວກໍກົດສົ່ງເລີຍເນາະ. ຢູ່ນີ້ແມ່ນໃຫ້ເຮົາກົດເລກ 1 ເນາະ ຕິກຕົກລົງຫັ້ນ ກົດເລກ 1 ໃສ່ ແລ້ວກໍກົດສົ່ງອີກເທື່ອໜຶ່ງເນາະ ແລ້ວກໍມັນກໍຊິສຳເລັດເນາະ. ມັນບໍ່ໄດ້ຍາກເນາະ ແລກຄະແນນເປັນດາຕາ. ນີ້ກໍຖືວ່າສຳເລັດເນາະ ທ່ານໄດ້ແລກ 3,000 ຄະແນນ ຮັບດາຕາ 1,000 ກິກເນາະ ນຳໃຊ້ຮອດວັນທີ 15 ເດືອນ 10 2025 ເນາະ. ກໍຖືວ່າສຳເລັດເນາະ ການແລກຄະແນນ.